ນຈູດບັ້ງໄຟລ້ານທີ່ຢູ່ບ້ານສາມັກຄີໄຊ ເມືອງແກ້ວອຸດົມ ແຂວງວຽງຈັນ, ເຊິ່ງສ້າງຄວາມຕື່ນຕາຕື່ນໃຈແກ່ແຂກຄົນທີ່ໄປທ່ຽວງານບຸນເປັນຢ່າງດີ, ໂດຍໄດ້ຈັດຂຶ້ນໃນວັນເສົາທີ 23 ພຶດສະພາຜ່ານມານີ້ ຢູ່ທີ່ຫາດຊາຍງາມ, ຕັ້ງຢູ່ກາງແມ່ນ້ຳຫຼີກ ແລະ ມີທຳມະຊາດພູຜາປ່າໄມ້ທີ່ຂຽວສົດງົດງາມ. ບຸນບັ້ງໄຟບ້ານສາມັກຄີໄຊປີນີ້ ມີບັ້ງໄຟທັງໝົດ 10 ປາຍບັ້ງ, ໃນນັ້ນມີທັງບັ້ງໄຟໝື່ນ, ບັ້ງໄຟແສນ ແລະ ບັ້ງໄຟລ້ານ ທີ່ຫຼາຍຄົນໃຫ້ຄວາມສົນໃຈລໍຖ້າເບິ່ງເປັນຈຳນວນຫຼາຍ, ເຊິ່ງແຕ່ລະລູກແມ່ນຂຶ້ນສູງ, ຂຶ້ນງາມສົມຄວນ. ບັ້ງໄຟດັ່ງກ່າວແມ່ນມີຫຼາຍພາກສ່ວນນຳມາຈູດ ໄດ້ແກ່ພາກທຸລະກິດ, ບໍລິສັດ, ຮ້ານຄ້າຕ່າງໆ. ນອກນີ້ກໍຍັງມີບັ້ງໄຟໝື່ນຂອງເຈົ້າພາບບ້ານສາມັກຄີໄຊອີກດ້ວຍ. ການເຮັດບຸນບັ້ງໄຟຢູ່ບ້ານນີ້ແມ່ນຈັດຂຶ້ນທຸກໆປີ ແລະ ເປັນບຸນປາງໃຫຍ່ອີກອັນໜຶ່ງຂອງຊາວເມືອງແກ້ວອຸດົມ, ເປັນບ້ານໜຶ່ງທີ່ຍັງສາມາດຈັດງານບຸນບັ້ງໄຟໄດ້ ເພາະມີພູຢູ່ຟາກນ້ຳຫຼີກເບື້ອງນັ້ນ ສາມາດຈູດບັ້ງໄຟໄປໄດ້ບໍ່ຕົກໃສ່ບ້ານຄົນ. ຄຳວ່າບັ້ງໄຟລ້ານເອີ້ນຕາມຂະໜາດ ແລະ ລາຄາຂອງມັນ. ບັ້ງໄຟລ້ານໃຊ້ລຳໄຜ່ຂະໜາດໃຫຍ່ ບັນຈຸດິນປືນໄດ້ຫຼາຍສິບກິໂລ, ໃຫຍ່ກວ່າບັ້ງໄຟທຳມະດາຫຼາຍເທົ່າ, ພໍເວລາຂຶ້ນຟ້າ ສຽງມັນດັງໄປໄກ 3 ຫາ 5 ກິໂລແມັດ. ບັ້ງໄຟລ້ານໜຶ່ງລູກບິນໄດ້ສູງເຖິງ 1 ຫາ 3 ກິໂລແມັດ ຖ້າອັດດິນປືນ ແລະ ລຳໄຜ່ໄດ້ມາດຕະຖານ ແລະ ຖ້າປຽບທຽບຄວາມສູງ 1 ກິໂລແມັດ ເທົ່າກັບຕຶກ 300 ຊັ້ນ. ນອກນັ້ນ, ຄຳວ່າລ້ານຍັງໝາຍເຖິງລາຄາທີ່ເຮັດບັ້ງໄຟ, ເຊິ່ງເຄີຍແພງເຖິງຫຼັກລ້ານກີບ, ເຊິ່ງມີຄ່າໄຜ່ໃຫຍ່ໆທີ່ຫາຍາກ, ຄ່າດິນປືນຫຼາຍສິບກິໂລ, ຄ່າແຮງງານຄູບັ້ງໄຟທີ່ມີປະສົບການ, ຄ່າແຫ່, ຄ່າຟ້ອນຕ່າງໆ, ລວມແລ້ວຕົກລູກໜຶ່ງ 1 ຫາ 3 ລ້ານກີບ ຫຼື ຫຼາຍກວ່ານັ້ນຖ້າຈັດໃຫຍ່ໆ. ສ່ວນຄວາມໝາຍທາງສັງຄົມ, ບັ້ງໄຟລ້ານຍັງສະແດງເຖິງກຽດສັກສີຂອງບ້ານ. ຖ້າບ້ານໃດເຮັດບັ້ງໄຟລ້ານຂຶ້ນສູງ, ບິນດົນ, ຖືວ່າບ້ານນັ້ນມີບາລະມີສູງ. ແຕ່ການເຮັດບັ້ງໄຟລ້ານກໍມີຄວາມສ່ຽງສູງ, ຍິ່ງໃຫຍ່ຍິ່ງອັນຕະລາຍ. ຖ້າອັດດິນປືນຜິດ ຫຼື ລຳໄຜ່ມີຮອຍແຕກ, ມັນຈະລະເບີດຕອນຢູ່ພື້ນ. ສະນັ້ນ, ການເຮັດບັ້ງໄຟຕ້ອງມີປະສົບການ ຫຼື ມີຄູນັ້ນເອງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 22 ພຶດສະພາ 2026 ທີ່ໂຮງຮຽນດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີປະທານສະມາຄົມກິລາສີຣຶມເກົາຫຼີ, ມີຫົວໜ້າ, ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ເມືອງ, ປະທານໂຮງຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ, ບັນດາຄູຝຶກ, ນັກກິລາ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນກ່າວຈຸດປະສົງໃນການສ້າງຕັ້ງສູນສົ່ງເສີມກິລາສີຣຶມ ໃຫ້ຮູ້ວ່າ ການກໍ່ສ້າງສູນແຫ່ງນີ້ແມ່ນເພື່ອໃຫ້ກິລາສີຣຶມເປັນຂົວຕໍ່ແຫ່ງມິດຕະພາບ ດັ່ງທີ່ພວກເຮົາຈະໄດ້ເຫັນໃນລະດັບພິທີຕໍ່ໄປ, ໂດຍສະເພາະແມ່ນການມອບຮັບຜ້າຮັດແອວສັດບ້າ ແລະ ຊຸດກິລາ. ຜ້າສັດບ້ານີ້ບໍ່ແມ່ນພຽງແຕ່ອຸປະກອນກິລາ, ແຕ່ແມ່ນສັນຍະລັກແຫ່ງຄວາມຜູກພັນ ແລະ ຄວາມເຄົາລົບເຊິ່ງກັນແລະກັນ ທີ່ນັກກິລາທຸກຄົນຕ້ອງຍຶດຖື. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ນັກຮຽນໄດ້ສວມໃສ່ຊຸດກິລາ ແລະ ຜ້າສັດບ້າທີ່ໄດ້ຮັບໃນຄັ້ງນີ້ ຈະເປັນການເລີ່ມຕົ້ນຂອງການຝຶກຝົນຮ່າງກາຍ ແລະ ລະບຽບວິໄນ ເພື່ອກ້າວສູ່ການເປັນນັກກິລາທີ່ມີຄຸນນະພາບໃນອະນາຄົດ. ໂຮງຮຽນຟ້າສີຄາມມີຄວາມມຸ່ງໝັ້ນທີ່ຈະເປັນສູນກາງໃນການບົ່ມເພາະນັກກິລາທີ່ມີຄຸນນະພາບ, ໂດຍໃຊ້ກິລາເປັນສື່ກາງໃນການສ້າງລະບຽບວິໄນ ແລະ ສາຍສຳພັນອັນດີງາມລະຫວ່າງຊາວລາວ ແລະ ຊາວເກົາຫຼີ, ທັງນີ້ກໍເພື່ອເປັນການແລກປ່ຽນດ້ານກິລາ, ການສຶກສາ ລະຫວ່າງລາວ-ເກົາຫຼີ. ງານໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນພິເສດ, ເນື່ອງຈາກວ່າເປັນຈຸດເລີ່ມຕົ້ນຂອງໂຄງການສຶກສາກິລາສີຣຶມ ທີ່ວາງແຜນຂັບເຄື່ອນໂດຍທ່ານ ກົມ ແດຊອງ ຫົວໜ້າຝ່າຍກິດຈະກຳຂອງໂຮງຮຽນຟ້າສີຄາມ. ໂຮງຮຽນໄດ້ນຳກິລາສີຣຶມຂອງເກົາຫຼີມາປັບໃຊ້ໃນພື້ນທີ່ການສຶກສາ ເພື່ອສົ່ງເສີມການເຕີບໂຕທີ່ດີຂອງນັກຮຽນ, ສ້າງຈິດສຳນຶກຄວາມເປັນຊຸມຊົນໂດຍຜ່ານຄຸນຄ່າ ເຊັ່ນ ຈິດໃຈແຫ່ງການທ້າທາຍ, ມາລະຍາດ, ຄວາມເຄົາລົບ, ຄວາມຮ່ວມມື ແລະ ຄວາມອົດທົນ ໂດຍສະເພາະ. ເຊິ່ງງານດັ່ງກ່າວນີ້ບໍ່ໄດ້ພຽງແຕ່ເປັນການເປີດຕົວກິດຈະກຳກິລາຂອງໂຮງຮຽນເທົ່ານັ້ນ, ແຕ່ຍັງເປັນເວທີສະທ້ອນໃຫ້ເຫັນຄຸນຄ່າທາງດ້ານການສຶກສາກິລາພື້ນເມືອງເກົາຫຼີ, ພ້ອມທັງເປັນພື້ນຖານສຳຄັນຂອງການແລກປ່ຽນບົດຮຽນດ້ານກິລາ ແລະ ການສຶກສາລະຫວ່າງລາວ-ເກົາຫຼີ. ທາງໂຮງຮຽນເຫັນວ່າ ກິລາສີຣຶມບໍ່ແມ່ນພຽງການຝຶກຝົນທັກສະກິລາ, ແຕ່ເປັນເຄື່ອງມືທາງດ້ານການສຶກສາທີ່ສາມາດປູກຝັງວັດທະນະທຳແຫ່ງການເຄົາລົບ, ການຝຶກຝົນຕົນເອງ ແລະ ການເຕີບ ເຕີບໂຕຮ່ວມກັນ. ຈາກນັ້ນ ທ່ານ ບຸນຊູ ພະວິເສດ ຍັງໄດ້ມີຄຳເຫັນວ່າ ສູນສົ່ງເສີມກິລາສີລຶມ, ກິລາມວຍປ້ຳພື້ນເມືອງຂອງເກົາຫຼີແຫ່ງນີ້ ຖືເປັນພື້ນຖານໂຄງລ່າງທີ່ສຳຄັນໃນການພັດທະນາຊັບພະຍາກອນມະນຸດຂອງເມືອງນາຊາຍທອງ. ກິລາບໍ່ພຽງແຕ່ຊ່ວຍສ້າງສຸຂະພາບທີ່ແຂງແຮງເທົ່ານັ້ນ, ແຕ່ຍັງເປັນບ່ອນຝຶກຝົນຄວາມອົດທົນ, ລະບຽບວິໄນ, ຄວາມສາມັກຄີ ແລະ ນ້ຳໃຈນັກກິລາໃຫ້ແກ່ເຍົາວະຊົນ. ເຊື່ອໝັ້ນວ່າສູນແຫ່ງນີ້ຈະເປັນແຫຼ່ງປູກຝັງພອນສະຫວັນ, ສ້າງນັກກິລາທີ່ດີ ແລະ ເປັນກຳລັງແຮງສຳຄັນ, ເປັນໃບໜ້າໃບຕາໃຫ້ແກ່ເມືອງ ແລະ ປະເທດຊາດໃນອະນາຄົດ, ພ້ອມທັງເປັນຂົວຕໍ່ທາງດ້ານວັດທະນະທຳ, ການຮັດແໜ້ນຄວາມສາມັກຄີລະຫວ່າງ ສປປ ລາວ ແລະ ສາທາລະນະລັດເກົາຫຼີ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ພ້ອມນັ້ນ ທ່ານ ຈອງ ສຸງກຶນ ປະທານສະມາຄົມສີລຶມເມືອງຢອງອິນ ຍັງໄດ້ໃຫ້ສຳພາດຕໍ່ທີມຂ່າວຂອງພວກເຮົາວ່າ ພິທີໃນຄັ້ງນີ້ບໍ່ແມ່ນພຽງແຕ່ການເລີ່ມຕົ້ນຂອງທີມກິລາໜຶ່ງເທົ່ານັ້ນ, ແຕ່ເປັນຈຸດເລີ່ມຕົ້ນທີ່ສຳຄັນໃນການເປີດໂອກາດໃຫ້ນັກຮຽນມີຄວາມຝັນ ແລະ ຄວາມທ້າທາຍໃໝ່, ໂດຍສະເພາະກິລາສີລຶມເປັນກິລາດັ້ງເດີມຂອງເກົາຫຼີ ໄດ້ເຂົ້າມາເຊື່ອມກັບພາກການສຶກສາຂອງລາວ ເພາະຊ່ວຍສົ່ງເສີມການເຕີບໂຕຂອງນັກຮຽນ, ນັບວ່າມີຄວາມໝາຍຫຼາຍ, ຫວັງວ່າຈະເປັນໂອກາດອັນດີທີ່ຊ່ວຍໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນຜ່ານດ້ານການສຶກສາ ແລະ ກິລາ. ກິລາສີລຶມບໍ່ແມ່ນກິລາທີ່ແຂ່ງຂັນກຳລັງພຽງຢ່າງດຽວ, ແຕ່ເປັນກິລາທີ່ສອນເລື່ອງມາລະຍາດ, ຄວາມອົດກັ້ນ, ຄວາມເຄົາລົບ ແລະ ຄວາມອົດທົນໄປພ້ອມກັນ. ນັກຮຽນສາມາດຮຽນຮູ້ວິທີຄວບຄຸມຕົນເອງ, ຮູ້ຈັກເຄົາລົບຄູ່ແຂ່ງ, ຝຶກຝົນຈິດໃຈໃນການຮ່ວມມືກັບຄົນອື່ນຜ່ານການຝຶກຊ້ອມ ແລະ ການແຂ່ງຂັນ. ດັ່ງນັ້ນຈຶ່ງເຫັນວ່າສີລຶມເປັນກິລາທີ່ມີຄຸນຄ່າຢ່າງຫຼາຍ, ບໍ່ພຽງແຕ່ພັດທະນາຮ່າງກາຍ, ແຕ່ຍັງມີຄຸນຄ່າໃນດ້ານການສ້າງຄຸນລັກສະນະນິໄສອີກດ້ວຍ. ພ້ອມຫວັງວ່າກິລານີ້ຈະບໍ່ພຽງແຕ່ເປັນການແນະນຳວັດທະນະທຳດັ້ງເດີມຂອງເກົາຫຼີເທົ່ານັ້ນ, ແຕ່ຈະເປັນຂົວເຊື່ອມໃຫ້ເຍົາວະຊົນຂອງສອງປະເທດໄດ້ເຂົ້າໃຈ ແລະ ເຄົາລົບກັນຫຼາຍຂຶ້ນ. ຄາດວ່າໃນຕໍ່ໜ້າຈະມີການແລກປ່ຽນອີກຫຼາຍຮູບແບບທີ່ປະສານທັງການສຶກສາ, ກິລາ ເພື່ອໃຫ້ສອງປະເທດໃກ້ຊິດກັນຫຼາຍຂຶ້ນ. ສະນັ້ນ ຢາກຈະຝາກເຖິງນັກຮຽນທຸກຄົນ, ຂໍໃຫ້ເຫັນຄຸນຄ່າຂອງຂະບວນການຫຼາຍກວ່າຜົນການແພ້ຊະນະ ແລະ ຂໍໃຫ້ເຕີບໂຕດ້ວຍຄວາມພາກພຽນ ແລະ ຫົວໃຈທີ່ດີງາມ. ການແຂ່ງຂັນລາຍການນີ້ຈັດຂຶ້ນໃນວັນທີ 23 ຫາ 24 ພຶດສະພາ 2026 ທີ່ເດີ່ນບານເບສະຫວັນ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນໂດຍ ປະລິນຍາເອກ ນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊເສດຖາ, ທັງເປັນຫົວໜ້າຄະນະສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ, ເຂດເລືອກຕັ້ງເມືອງໄຊເສດຖາ, ທ່ານ ກຸມພະວາ ຈຳປາສຸກ ປະທານຄະນະກຳມະການເມືອງໄຊເສດຖາ, ປະທານຈັດງານ ແລະ ທ່ານ ບຸນມີ ຫຼ່ຽມໄຊຍະຈັກ ປະທານສະຫະພັນກິລາບານເຕະຄົນພິການແຫ່ງຊາດລາວ, ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ແລະ ທັງເປັນປະທານສະໂມສອນເບສະຫວັນ FC ພ້ອມດ້ວຍຫົວໜ້າທີມ, ຄູຝຶກ ແລະ ນັກກິລາ ຕະຫຼອດຮອດຜູ້ປົກຄອງເຂົ້າຮ່ວມຢ່າງຫຼວງຫຼາຍ. ລາຍການດັ່ງກ່າວສຳລັບ U12 ປີ ມີ 11 ທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ລາງວັນຊະນະເລີດເປັນຂອງເບສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ, ຮອງຊະນະເລີດສະໂມສອນບານເຕະໂຮງຮຽນ KNC ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2 ລ້ານ 5 ແສນກີບ ແລະ ອັນດັບທີສາມເປັນຂອງສະໂມສອນແສງດາລາ ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1 ລ້ານ 5 ແສນກີບ. ສ່ວນ U10 ປີ ມີແປດທີມເຂົ້າຮ່ວມ. ຜ່ານການແຂ່ງຂັນຜົນປາກົດວ່າ ຊະນະເລີດເປັນຂອງເບສະຫວັນ FC A ໄດ້ຮັບຂັນແຊ້ມ ຫຼຽນຄຳ ພ້ອມເງິນ 4 ລ້ານກີບ. ຮອງຊະນະເລີດ ເບສະຫວັນ FC B ໄດ້ຮັບຫຼຽນເງິນ, ຂັນ ແລະ ເງິນສົດ 2 ລ້ານ 5 ແສນກີບ ແລະ ອັນດັບທີສາມເປັນຂອງສະໂມສອນ PTK United ໄດ້ຮັບຫຼຽນທອງ, ຂັນ ແລະ ເງິນສົດ 1 ລ້ານ 5 ແສນກີບ. ພ້ອມນີ້ໃນອາທິດຕໍ່ໄປ ໃນໄລຍະທ້າຍເດືອນພຶດສະພາ, ສະໂມສອນເບສະຫວັນຍັງຈະສືບຕໍ່ຈັດການແຂ່ງຂັນບານເຕະເຍົາວະຊົນ ຮຸ່ນອາຍຸ 14 ແລະ 16 ປີຂຶ້ນຕື່ມອີກດ້ວຍ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເມືອງສີໂຄດຕະບອງ ນຳໂດຍທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ທັງເປັນຫົວໜ້າຄະນະ ໄດ້ສົມທົບກັບບັນດາອົງການປົກຄອງບ້ານ, ກຸ່ມ ປກສ ບ້ານ ໄດ້ລົງແກ້ໄຂຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຢູ່ເສັ້ນທາງຕັດໃໝ່ບ້ານໜອງບົວທອງຫາໜອງບຶກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ພຶດສະພາ 2026 ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ເຊິ່ງໃນການລົງຄັ້ງນີ້ແມ່ນຈະໄດ້ລົງເຮັດບົດບັນທຶກກ່າວເຕືອນຕໍ່ຜູ້ທີ່ລະເມີດໃນການຕິດຕັ້ງປ້າຍບໍ່ຖືກຕາມລະບຽບ, ການຕັ້ງປ້າຍ ແລະ ການວາງເຄື່ອງຂາຍຊະຊາຍ, ກີດຂວາງກວມເອົາເຂດສະຫງວນທາງ, ການຖິ້ມຂີ້ເຫຍື້ອ, ສິ່ງເສດເຫຼືອໃນການກໍ່ສ້າງ, ເຮັດໃຫ້ເກີດຄວາມເປິເປື້ອນບໍ່ຈົບງາມ. ພາຍຫຼັງການລົງເຮັດບົດບັນທຶກກ່າວເຕືອນແລ້ວ, ຫາກພົບເຫັນອີກຈະໄດ້ປະຕິບັດຕາມລະບຽບ ແລະ ປັບໃໝ. ຊັ້ນມື້ນີ້ພວກເຮົາກະພ້ອມດ້ວຍທີມງານຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍພາຍໃນເມືອງສີໂຄດຕະບອງ ໄດ້ມາແກ້ໄຂບັນຫາການວາງເຄື່ອງຊະຊາຍເນາະ ເປັນຕົ້ນແມ່ນບັນດາປ້າຍໂຄສະນາ ແລະ ອຸປະກອນກົນຈັກຕ່າງໆ ທີ່ບັນດາຫ້າງຮ້ານຢູ່ລຽບຕາມເສັ້ນທາງໜອງບຶກ ໜອງບົວທອງນີ້ ຖືວ່າກະຍັງພົບເຫັນຫຼາຍໆພາກສ່ວນ ຫຼາຍໆຜູ້ປະກອບການ ໄດ້ມີການລະເມີດກ່ຽວກັບການວາງສິ່ງກີດຂວາງຢູ່ຕາມເສັ້ນທາງ. ໃນເມື່ອປະຊາຊົນກາຍໄປກາຍມາ ອາດຈະພົບເຫັນເນາະ ຢູ່ເສັ້ນທາງດັ່ງກ່າວ ດຽວນີ້ກໍໄດ້ມີການພັດທະນາຄ່ອນຂ້າງຈະຫຼາຍ. ສະນັ້ນ ບັນຫາທີ່ຕາມມາຕິດພັນກັບການພັດທະນາ ກໍແມ່ນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ, ໂດຍສະເພາະເສັ້ນທາງດັ່ງກ່າວນີ້ ກໍຖືວ່າເປັນຜູ້ປະກອບການທຸລະກິດຈາກທາງຕ່າງປະເທດເນາະ ຄ່ອນຂ້າງຫຼາຍ ແລະ ກໍມີທັງຄົນລາວກໍມີເນາະ. ເພາະສະນັ້ນ ບັນດາການຈັດຕັ້ງລະບຽບການຕ່າງໆ ຖືວ່າກໍຍັງບໍ່ທັນເຂົ້າສູ່ລະບຽບໄດ້ດີເທົ່າທີ່ຄວນ. ສະນັ້ນ ກຳມະການຂອງພວກເຮົາມື້ນີ້ກໍໄດ້ມາລົງສົມທົບກັບ ໂດຍສະເພາະກໍແມ່ນບັນດາຫ້ອງການ ຍທຂ, ຫ້ອງການ ຄບຕ ແລະ ກະອົງການປົກຄອງບ້ານ ລວມເຖິງ ປກສ ກຸ່ມ ໄດ້ສົມທົບກັນລົງມາ ແລະ ຫ້ອງການຖະແຫຼງຂ່າວວັດທະນະທຳຂອງເມືອງ ເພື່ອມາແກ້ໄຂ. ຈຸດປະສົງຂອງມື້ນີ້ກໍແມ່ນ ຫຼັກໆ ເຮົາຊິໄດ້ມາເຮັດການບົດບັນທຶກຮ່ວມ ແລະ ການແຈ້ງເຕືອນກ່ອນ. ຄັນຖ້າຫາກວ່າຍັງມີບັນດາພາກສ່ວນຕ່າງໆ ທີ່ຍັງບໍ່ທັນຈັດຕັ້ງປະຕິບັດຕາມການແຈ້ງເຕືອນໃນຄັ້ງນີ້ ໂດຍສະເພາະກໍແມ່ນບົດບັນທຶກທີ່ວ່າເຮົາຈະໄດ້ເຮັດຮ່ວມກັບຜູ້ປະກອບການນີ້ ຄັນຖ້າຫາກວ່າໃນຄັ້ງໜ້າເນາະ ຍັງບໍ່ໄດ້ຮັບການແກ້ໄຂ ພວກເຮົາກໍຈະໄດ້ມີການສືບຕໍ່ລົງມາແກ້ໄຂຕື່ມ ໂດຍກໍຊິໄດ້ຖືການຈັດຕັ້ງປະຕິບັດລະບຽບເປັນຫຼັກເນາະ ເປັນຕົ້ນກໍແມ່ນການຍົກຍ້າຍສິ່ງກີດຂວາງ ຫຼືວ່າອາດຈະມີການສຶກສາອົບຮົມ ແລະ ຕິດພັນກັນນັ້ນອາດຈະມີການປັບໃໝຕາມລະບຽບການທີ່ທາງຂັ້ນເທິງໄດ້ວາງອອກຫັ້ນເນາະ. ຄັນຊັ້ນ ເພື່ອຄວາມເປັນລະບຽບຮຽບຮ້ອຍຢູ່ພາຍໃນສັງຄົມຂອງພວກເຮົາ ກໍໂດຍສະເພາະພາຍໃນເສັ້ນທາງສາຍຫຼັກຂອງເມືອງ ຈຶ່ງຮຽກຮ້ອງພໍ່ແມ່ປະຊາຊົນຜູ້ປະກອບການທັງໝົດເນາະ ພາຍໃນທົ່ວເມືອງນີ້ ກໍຢາກໃຫ້ເອົາໃຈໃສ່ໃນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເປັນຕົ້ນແມ່ນການວາງສິ່ງກີດຂວາງຕ່າງໆ ບໍ່ວ່າຈະເປັນປ້າຍໂຄສະນາ ຫຼືວ່າການຈອດຍານພາຫະນະທີ່ບໍ່ຖືກຕ້ອງຕາມລະບຽບ ຢູ່ບົນທາງຟຸດບາດ, ທາງຄົນຍ່າງ ຫຼື ເສັ້ນທາງຕ່າງໆ ທີ່ມີການສັນຈອນແອອັດ ເປັນຕົ້ນແມ່ນບັນດາຕິດພັນກັບຕະຫຼາດເນາະ ຫຼືວ່າຮ້ານຄ້າຂາຍຕ່າງໆ ຢູ່ພາຍໃນເມືອງ ກໍໃຫ້ບັນດາພໍ່ແມ່ພີ່ນ້ອງເອົາໃຈໃສ່ຊ່ວຍ ແລະ ອີກອັນໜຶ່ງຕິດພັນກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍນີ້ ມັນກໍຕິດພັນກັບເສັ້ນທາງໜອງບຶກ ໜອງບົວທອງ ກໍມີບັນຫາການຖິ້ມຂີ້ເຫຍື້ອຊະຊາຍ. ອັນນີ້ກໍຢາກໃຫ້ພໍ່ແມ່ປະຊາຊົນຜູ້ທີ່ເດີນທາງກາຍໄປກາຍມາ ກໍຊ່ວຍເປັນຫູເປັນຕາຊ່ວຍກັນເນາະ. ຄັນຖ້າຫາກວ່າພົບເຫັນ ກໍຊ່ວຍແຈ້ງໃຫ້ທາງອຳນາດການປົກຄອງບ້ານ ຫຼືວ່າອົງການປົກຄອງເມືອງເນາະ ບໍ່ວ່າຈະເປັນການຖ່າຍຮູບ ຫຼືວ່າວິດີໂອບຸກຄົນທີ່ວ່າມາຖິ້ມ ໃຫ້ເຫັນປ້າຍຄັກແນ່ເນາະ. ເພາະສະນັ້ນ ຄັນຖ້າຫາກວ່າເຮົາຊ່ວຍກັນຄົນລະເລັກລະໜ້ອຍ ຂ້າພະເຈົ້າເຊື່ອວ່າບັນຫາດັ່ງກ່າວກໍຈະຄ່ອຍໆດີຂຶ້ນເນາະ. ເຈົ້າ ຂໍຂອບໃຈ. ຄະນະກຳມະການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຂອງເມືອງ ຍັງໄດ້ຝາກເຖິງທຸກພາກສ່ວນ ຕະຫຼອດຮອດຜູ້ປະກອບການທີ່ຄ້າຂາຍຢູ່ເຂດເສັ້ນທາງດັ່ງກ່າວ ຈົ່ງເປັນເຈົ້າການຮັກສາຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ ແລະ ປະຕິບັດຕາມລະບຽບຫຼັກການຢ່າງເຂັ້ມງວດ ເພື່ອຊ່ວຍກັນເຮັດໃຫ້ເມືອງສີໂຄດຕະບອງຮັບປະກັນໄດ້ຄວາມສະອາດຈົບງາມ ແລະ ເປັນລະບຽບຮຽບຮ້ອຍ. ຫ້ອງການສຶກສາທິການ ແລະ ກິລາເມືອງສັງທອງ ນະຄອນຫຼວງວຽງຈັນ ໄດ້ເປີດການສອບເສັງຈົບຊັ້ນປະຖົມສຶກສາ ປ.5 ແລະ ມ.4 ທົ່ວເມືອງ ປະຈຳສົກຮຽນ 2025-2026 ໃນທ້າຍອາທິດຜ່ານມານີ້ ຢູ່ທີ່ສະໂມສອນຫ້ອງການສຶກສາທິການ ແລະ ກິລາເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານນາງ ໄພທູນ ອ່າງມັດສາ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີບັນດາຄະນະກຳມະການສອບເສັງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານອາຈານ ອຳພອນ ສີສຸພັນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສັງທອງ ໄດ້ລາຍງານວ່າ ທົ່ວເມືອງມີໂຮງຮຽນປະຖົມທັງໝົດ 32 ແຫ່ງ, ໃນນັ້ນເປັນເອກະຊົນໜຶ່ງແຫ່ງ, ມີຫ້ອງສອບເສັງທັງໝົດ 27 ຫ້ອງ, ມີນັກສອບເສັງຈົບຊັ້ນ ປ.5 ທັງໝົດ 536 ນ້ອງ, ແຕ່ລະຫ້ອງບັນຈຸ 18 ຫາ 22 ນ້ອງ, ປະກອບມີຫ້າສູນສອບເສັງຄື ສູນສອບເສັງສຳພັນນາ, ສູນສອບເສັງໂຄກແຮ່, ສູນສອບເສັງເພຍລາດ, ສູນສອບເສັງນາລາດ ແລະ ສູນສອບເສັງບ້ານຊໍ້. ສະ ຊ້ເວລາໃນການສອບເສັງນັບແຕ່ວັນທີ 26 ຫາ 27 ພຶດສະພາ 2026 ເປັນເວລາ 2 ວັນເຕັມ, ໂດຍກຳນົດເອົາສີ່ວິຊາຄື ຫັດແຕ່ງ, ຂຽນທວາຍ, ຄະນິດສາດ ແລະ ວິທະຍາສາດສິ່ງແວດລ້ອມ. ທົ່ວເມືອງສັງທອງມີໂຮງຮຽນມັດທະຍົມທັງໝົດເຈັດແຫ່ງ, ໃນນັ້ນເປັນໂຮງຮຽນມັດທະຍົມຕອນຕົ້ນສອງແຫ່ງ, ມັດທະຍົມສົມບູນຫ້າແຫ່ງ, ມີໂຮງຮຽນທີ່ເຂົ້າສອບເສັງເຈັດແຫ່ງ, ມີໜຶ່ງສູນສອບເສັງຄື ສູນສອບເສັງ ມສ ສີທອງ, ມີ 14 ຫ້ອງສອບເສັງ, ມີນັກສອບເສັງຈົບຊັ້ນ ມ.4 ທັງໝົດ 291 ນ້ອງ, ແຕ່ລະຫ້ອງບັນຈຸ 20 ຫາ 21 ນ້ອງ, ໂດຍມີຫ້າວິຊາສອບເສັງຄື ພາສາລາວວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ໂດຍກຳນົດເວລາສອບເສັງຊັ້ນ ມ.4 ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 10 ຫາ 12 ມິຖຸນາ 2026 ທີ່ຈະມາເຖິງນີ້. ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດການກະກຽມປະກາດຕາແສງຢູ່ເມືອງໄຊເສດຖາ ແລະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 26 ພຶດສະພາ 2026 ເຊິ່ງເບື້ອງຕົ້ນໄດ້ເຕົ້າໂຮມຢູ່ທີ່ຫ້ອງການປົກຄອງບ້ານດຸງ ເມືອງໄຊເສດຖາ. ໂອກາດນີ້ ສະຫາຍ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ໄດ້ລາຍງານວ່າ ພາຍຫຼັງໄດ້ມີນິຕິກຳຈາກສູນກາງ ແລະ ນະຄອນຫຼວງວຽງຈັນ, ທາງເມືອງກໍໄດ້ຮັ່ງຫາກະກຽມໄປຕາມຫ້າບາດກ້າວຄື ບາດກ້າວກະກຽມ, ບາດກ້າວເຊື່ອມຊຶມ, ບາດກ້າວປະຕິບັດຕົວຈິງລົງເຜີຍແຜ່ ແລະ ເກັບກຳຂໍ້ມູນຢູ່ຮາກຖານ, ບາດກ້າວຄົ້ນຄວ້າວິເຄາະວິໄຈ, ບາດກ້າວສະຫຼຸບຕົກລົງຮັບຮອງເອົາຊື່ຕາແສງ. ຂອບເຂດແດນໃນນີ້ໄດ້ເປັນເອກະພາບກຳນົດເອົາສີ່ຕາແສງຄື ໜຶ່ງ ຕາແສງທາດຫຼວງປະກອບມີ 15 ບ້ານ, ມີພົນລະເມືອງ 28,806 ຄົນ, ມີ 503 ໜ່ວຍ, ມີ 5,463 ຄອບຄົວ, 6,834 ຫຼັງຄາເຮືອນ. ຈຸດທີ່ຕັ້ງຂອງສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນປະຖົມບ້ານນາໄຊ. ສອງ ຕາແສງວັງຊາຍມີ 11 ບ້ານ, ມີພົນລະເມືອງ 34,002 ຄົນ, ມີ 512 ໜ່ວຍ, ມີ 7,040 ຄອບຄົວ, 7,723 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານປົກຄອງຕາແສງຕັ້ງຢູ່ໂຮງຮຽນປະຖົມບ້ານໂນນສະຫງ່າ. ສາມ ຕາແສງໂນນຫວາຍມີ 11 ບ້ານ, ມີພົນລະເມືອງ 38,507 ຄົນ, ມີ 523 ໜ່ວຍ, 8,418 ຄອບຄົວ, 8,924 ຫຼັງຄາເຮືອນ. ສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນບ້ານສົມສະຫງ່າ ແລະ ສີ່ ຕາແສງດຸງພັດທະນາມີ 11 ບ້ານ, ມີພົນລະເມືອງ 24,873 ຄົນ, ມີ 463 ໜ່ວຍ, 5,534 ຄອບຄົວ, 5,440 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານຕັ້ງຢູ່ໂຮງຮຽນບ້ານນາບຽນ, ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດການສຳຫຼວດເຂດແດນລະຫວ່າງບ້ານຕໍ່ບ້ານ, ເຂດຕາແສງຕໍ່ຕາແສງ ແລະ ກຳນົດເຂດແດນແຜນທີ່ຂອງຕາແສງ, ພ້ອມທັງສຳຫຼວດພົນລະເມືອງ, ເກັບກຳຂໍ້ມູນຂອງບ້ານ ແລະ ທ່າແຮງຂອງຕາແສງ, ສຳເລັດການກຳນົດຈຸດທີ່ຕັ້ງຂອງຕາແສງ ທີ່ຈະເປັນຈຸດໃຈກາງໃນການໃຫ້ບໍລິການຮັບໃຊ້ປະຊາຊົນ, ສຳເລັດການຂຽນບົດວິພາກກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ. ໃນໂອກາດນີ້, ທາງຄະນະຮັບຜິດຊອບຍັງໄດ້ສະເໜີງົບປະມານເພື່ອສ້ອມແປງສຳນັກງານປົກຄອງຕາແສງ, ພ້ອມສະເໜີບຸກຄະລາກອນ ແລະ ອຸປະກອນເພື່ອມາຮັບໃຊ້ວຽກງານໃຫ້ສຳເລັດທັນປະກາດຕາແສງໃນເດືອນກັນຍາທີ່ຈະມາເຖິງນີ້. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ກໍໄດ້ລົງຊຸກຍູ້ຢູ່ສອງຕາແສງຂອງເມືອງສີໂຄດຕະບອງ, ເຊິ່ງມີຕາແສງໜອງໜ້ຽວ ແລະ ຕາແສງສີໄຄ. ສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ລາຍງານວ່າ ເມືອງສີໂຄດຕະບອງແມ່ນມີສີ່ຕາແສງ, ໃນນີ້ຕາແສງໜອງໜ້ຽວມີແປດບ້ານ, ມີພົນລະເມືອງ 34,177 ຄົນ, ມີ 7,118 ຄອບຄົວ, ມີ 565 ໜ່ວຍ. ມາຮອດປັດຈຸບັນສຳເລັດການຂຽນພາລະບົດບາດ, ສິດ, ໜ້າທີ່ຂອງຄະນະກຳມະການປົກຄອງຕາແສງ, ການຮ່າງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການຜ່ານເອກະສານທາງການ ແລະ ການກຳນົດເນື້ອໃນບັນດາເອກະສານຕ່າງໆ ທີ່ຈະຮັບໃຊ້ບໍລິການປະຊາຊົນຂັ້ນຕາແສງ. ດ້ານສະຖານທີ່ໄດ້ກຳນົດເອົາຫ້ອງການກະສິກຳ ແລະ ປ່າໄມ້ຫຼັງເກົ່າ ເປັນສຳນັກງານປົກຄອງຕາແສງໜອງໜ້ຽວ, ເຊິ່ງມີເນື້ອທີ່ທັງໝົດ 3,200 ກວ່າຕາແມັດ, ປະກອບມີອາຄານຫ້ອງການໜຶ່ງຫຼັງ, ມີຫ້ອງເຮັດວຽກຫ້າຫ້ອງ, ເຮືອນພັກພະນັກງານໜຶ່ງຫຼັງ. ສ່ວນຕາແສງສີໄຄປະກອບມີ 22 ບ້ານ, ໂດຍຮວມເອົາ 10 ບ້ານຂອງເຂດສີໄຄ ແລະ 12 ບ້ານຂອງເຂດສີຖານເຂົ້າກັນ, ເຊິ່ງມີ 11 ບ້ານທີ່ມີເຂດແດນລຽບຕາມແມ່ນ້ຳຂອງ, ມີຄວາມຍາວ 5.7 ກິໂລແມັດ, ມີພົນລະເມືອງ ທັງໝົດ 25,717 ຄົນ, ມີ 4,973 ຄອບຄົວ, 406 ໜ່ວຍ, ໄດ້ກຳນົດເອົາຫ້ອງການບ້ານອາກາດເປັນສຳນັກງານປົກຄອງຕາແສງສີໄຄ ໂດຍຢູ່ຮ່ວມກັບອົງການປົກຄອງບ້ານອາກາດ. ໂອກາດນີ້ ທາງເມືອງຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງຂັ້ນນະຄອນຫຼວງວຽງຈັນ ຕອບສະໜອງການຕິດຕັ້ງລະບົບໄວຟາຍ ເຄືອຂ່າຍຮັບປະກັນຄວາມແຮງ, ຄວາມໄວຕໍ່ກັບການບໍລິການປະຕູດຽວທັນສະໄໝ, ສະເໜີຂໍງົບປະມານໃນການປັບປຸງສຳນັກງານ, ບຸກຄະລາກອນ ແລະ ອຸປະກອນຮັບໃຊ້ວຽກງານ. ໃນໂອກາດລົງຊຸກຍູ້ ສະຫາຍເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ຍັງໄດ້ໃຫ້ທິດຊີ້ນຳ ໂດຍເນັ້ນໜັກໃຫ້ການສ້າງຕັ້ງຕາແສງຕ້ອງຍຶດແນວທາງຂອງສູນກາງພັກ ໂດຍໃຫ້ນຳໃຊ້ຫ້ອງການກຸ່ມເປັນສຳນັກງານຕາແສງກ່ອນ ເພື່ອປະຢັດງົບປະມານ ແລະ ສາມາດດຳເນີນວຽກໄດ້ທັນເວລາ. ສ່ວນບັນດາຄະນະຮັບຜິດຊອບຂັ້ນເມືອງຂອງນະຄອນຫຼວງວຽງຈັນ ຕ້ອງໄດ້ປະສານສົມທົບຮ່ວມກັນສູ້ຊົນ ເຮັດໃຫ້ສຳເລັດຕາມຄາດໝາຍທີ່ກຳນົດໄວ້. ມອບໃຫ້ຫ້ອງການການເງິນເມືອງສົມທົບກັບຫ້ອງການແຜນການ ແລະ ການລົງທຶນ ຄິດໄລ່ງົບປະມານບໍລິຫານການສ້ອມແປງຫ້ອງການ, ລະບົບນ້ຳ, ໄຟຟ້າໃຫ້ລະອຽດ ເພື່ອສະເໜີຂໍອະນຸມັດງົບປະມານຈາກຂັ້ນເມືອງ ແລະ ຂັ້ນນະຄອນຫຼວງວຽງຈັນ. ມອບໃຫ້ ປກສ ປກຊ ເມືອງ ກວດກາຄືນຄຳສັ່ງແນະນຳວຽກງານວິຊາສະເພາະ, ຖືເອົາການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມເປັນໃຈກາງ, ກວດກາຄອບຄົວ ແລະ ເຮືອນຜູ້ມາພັກເຊົາ ເພື່ອປ້ອງກັນອາຊະຍາກຳຢາເສບຕິດ ແລະ ກຸ່ມສະແກມເມີຕ່າງໆ. ພ້ອມກັນນັ້ນ, ທຸກພາກສ່ວນກ່ຽວຂ້ອງຄວນຮີບຮ້ອນຄົ້ນຄວ້າໂຄງຮ່າງການຈັດຕັ້ງບຸກຄະລາກອນ, ງົບປະມານ ແລະ ກົນໄກການດຳເນີນວຽກ ເພື່ອເຮັດໃຫ້ບັນດາຕາແສງທີ່ໄດ້ກຳນົດຂຶ້ນ ສາມາດເປີດດຳເນີນງານ ແລະ ໃຫ້ບໍລິການປະຊາຊົນໄດ້ຢ່າງມີປະສິດທິຜົນ. ໄດ້ມີພິທີພົບປະສອງຝ່າຍ, ເຊິ່ງນຳໂດຍສະຫາຍ ພົງສະຫວັນ ສີລິພັນ ກຳມະການສູນກາງແນວລາວສ້າງຊາດ, ກຳມະການປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ ແລະ ສະຫາຍນາງ ເຈືອງ ທິ ບິກແຫ້ງ ກຳມະການປະຈຳພັກ, ຮອງປະທານຜູ້ປະຈຳການແນວໂຮມປະເທດຫວຽດນາມ ນະຄອນໂຮຈິມິນ. ໃນໂອກາດພົບປະຄັ້ງນີ້, ສະຫາຍ ພົງສະຫວັນ ສີລິພັນ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງຄະນະຜູ້ແທນໃນຄັ້ງນີ້, ພ້ອມທັງໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໂດຍສັງເຂບ, ເຊິ່ງໃນຊຸມປີທີ່ຜ່ານມາ, ເສດຖະກິດນະຄອນຫຼວງວຽງຈັນມີການຂະຫຍາຍຕົວໃນລະດັບ 6.6%, ລວມຍອດຜະລິດຕະພັນພາຍໃນ GDP ບັນລຸ 89,287.8 ຕື້ກີບ, ສະເລ່ຍຕໍ່ຫົວຄົນໄດ້ 85.17 ລ້ານກີບ. ໃນນັ້ນ, ຂະແໜງອຸດສາຫະກຳກວມ 49%, ບໍລິການ 38% ແລະ ກະສິກຳ 13%. ນອກຈາກນີ້ຍັງໄດ້ແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດນະຄອນຫຼວງວຽງຈັນສະໄໝທີ 9 ທີ່ຫາກໍສຳເລັດໃນຕົ້ນເດືອນເມສາ 2026 ທີ່ຜ່ານມາ, ເຊິ່ງໄດ້ຮັບຮອງເອົາຄະນະກຳມະການຊຸດໃໝ່ຈຳນວນ 141 ທ່ານ ແລະ ໄດ້ກຳນົດແຜນພັດທະນາ 5 ປີຕໍ່ໜ້າ 2026 ຫາ 2030 ທີ່ປະກອບມີຫ້າແຜນງານໃຫຍ່ ແລະ 41 ໂຄງການ. ປັດຈຸບັນນະຄອນຫຼວງວຽງຈັນສາມາດປະກາດບ້ານສາມັກຄີປອງດອງໄດ້ແລ້ວ 434 ບ້ານ ແລະ ເມືອງສາມັກຄີປອງດອງໜຶ່ງເມືອງຄື ເມືອງນາຊາຍທອງ. ສຳລັບຜົນສຳເລັດໃນການຮ່ວມມືລະຫວ່າງສອງນະຄອນໃນໄລຍະຜ່ານມາ ແມ່ນໄດ້ມີການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ວິຊາການຢ່າງເປັນປົກກະຕິ. ພິເສດໄດ້ຮັບການຊ່ວຍເຫຼືອທຶນດ້ານການສຶກສາລະດັບປະລິນຍາໂທໜຶ່ງທຶນ ແລະ ປະລິນຍາຕີສາມທຶນ ໃຫ້ແກ່ນະຄອນຫຼວງວຽງຈັນ ຕະຫຼອດຮອດການຊ່ວຍເຫຼືອດ້ານວັດຖຸທຶນຮອນຕ່າງໆ ແລະ ເພື່ອສືບຕໍ່ຜັນຂະຫຍາຍສາຍພົວພັນໃຫ້ແຕກດອກອອກຜົນຍິ່ງໆຂຶ້ນ. ທັງສອງຝ່າຍໄດ້ຢືນຢັນທີ່ຈະຮ່ວມກັນຈັດຕັ້ງປະຕິບັດເນື້ອໃນບົດບັນທຶກການຮ່ວມມືໃນໄລຍະປີ 2025 ຫາ 2030 ທີ່ໄດ້ລົງນາມຮ່ວມກັນໃນວັນທີ 30 ພຶດສະພາ 2025 ໃຫ້ປາກົດຜົນເປັນຈິງ. ໃນທ້າຍອາທິດຜ່ານມາ, ຄະນະທີມງານຄຸ້ມຄອງເຄມີລົງເຄື່ອນໄຫວຕິດຕາມຊຸກຍູ້ໂຄງການຫ້ວຍຊາຍ ບ້ານນາໄຊສະຫວ່າງ ເມືອງລ່ອງແຈ້ງ, ເຊິ່ງນຳພາຄະນະທີມງານຈາກກະຊວງອຸດສາຫະກຳ ແລະ ການຄ້າ ໂດຍທ່ານ ກຽງຄຳ ລາຊະຈັກ ຮອງຫົວໜ້າກົມອຸດສາຫະກຳປຸງແຕ່ງ, ພ້ອມດ້ວຍຄະນະທີມງານ ແລະ ຄະນະກຳມະການຄຸ້ມຄອງເຄມີແຂວງໄຊສົມບູນ ນຳພາໂດຍທ່ານ ໄຊຍະສິດ ລີສັງດວງພະຈັນ ປະທານກວດກາພັກລັດເມືອງລ່ອງແຈ້ງ ພ້ອມດ້ວຍຄະນະກຳມະການຄຸ້ມຄອງເຄມີເຂົ້າຮ່ວມ, ໃຫ້ກຽດຕ້ອນຮັບຈາກທ່ານ ຊົງຊົງ ຮອງຜູ້ອຳນວຍການຝ່າຍການຜະລິດ ພ້ອມດ້ວຍທີມງານຂອງໂຄງການຫ້ວຍຊາຍ. ຈາກນັ້ນຄະນະກໍໄດ້ສືບຕໍ່ລົງຕິດຕາມຊຸກຍູ້ໂຄງການພູຄຳ ບ້ານນ້ຳຍອນ ເມືອງອະນຸວົງ ນຳຄະນະທີມງານໂດຍທ່ານ ສົມບູນ ຄຳຕ່າງ ປະທານຄະນະກຳມະການປົກຄອງເມືອງອະນຸວົງ ພ້ອມດ້ວຍຄະນະ, ເຊິ່ງໄດ້ຮັບການຕ້ອນຮັບຈາກຝ່າຍຮັບຜິດຊອບຂອງໂຄງການພູຄຳຢ່າງອົບອຸ່ນ. ການລົງຕິດຕາມຊຸກຍູ້ໃນຄັ້ງນີ້, ຜູ້ຕາງໜ້າບໍລິສັດໄດ້ລາຍງານຫຍໍ້ກ່ຽວກັບການເຄື່ອນໄຫວຂອງບໍລິສັດທັງສອງໂຄງການ, ເປັນຕົ້ນແມ່ນການນຳເຂົ້າເຄມີປະຈຳໄຕມາດທີ 1 ຂອງປີ 2026 ໄດ້ນຳເຂົ້າເຄມີທັງໝົດ 35 ລາຍການ, ລວມມູນຄ່ານຳເຂົ້າປະມານ 2 ລ້ານກວ່າໂດລາສະຫະລັດ. ສຳລັບການຄຸ້ມຄອງເຄມີ ທາດເຄມີໄຊຍາໄນ, ທາງບໍລິສັດພູເບ້ຍໄມນິງຈຳກັດ ໄດ້ລົງນາມໃນຫຼັກການຄຸ້ມຄອງທາດເຄມີໄຊຍາໄນສາກົນ, ເຊິ່ງເປັນຫຼັກການຈຳກັດທາດໄຊຍາໄນທີ່ນຳໃຊ້ເຂົ້າໃນການຜະລິດຄຳ ໂດຍສະຖາບັນຄຸ້ມຄອງທາດໄຊຍາໄນ. ພ້ອມນີ້ຍັງມີລະບົບສາງເກັບມ້ຽນທາດເຄມີແຕ່ລະປະເພດ ທີ່ສອດຄ່ອງຕາມເຕັກນິກວິຊາການ ແລະ ມີພະນັກງານເຝົ້າປະຈຳ ໂດຍໃສ່ຊຸດປ້ອງກັນ ແລະ ຜ່ານການຝຶກອົບຮົມທາງດ້ານລະບຽບການຄຸ້ມຄອງການນຳໃຊ້ເຄມີຢ່າງມີຄວາມປອດໄພ. ນອກນີ້, ການຈຳກັດສິ່ງເສດເຫຼືອແມ່ນໄດ້ແຍກເປັນແຕ່ລະປະເພດ, ເຊິ່ງປະເພດທົ່ວໄປທີ່ສາມາດນຳກັບໄປໃຊ້ຄືນໃໝ່ ແມ່ນຈະຖືກນຳໄປຜະລິດໃຊ້ຄືນ. ສິ່ງເສດເຫຼືອທີ່ບໍ່ສາມາດໃຊ້ຄືນໄດ້ ຈະຖືກສົ່ງໄປກຳຈັດຢູ່ບ່ອນຖິ້ມຕາມເຕັກນິກ ແລະ ສິ່ງເສດເຫຼືອທີ່ອັນຕະລາຍແມ່ນຈະນຳສົ່ງໄປກຳຈັດຢູ່ໂຮງງານນອກສະໜາມ. ປັດຈຸບັນໄດ້ໃຊ້ບໍລິການຂອງບໍລິສັດສະຫວັນ EMC ຈຳກັດ. ນອກນັ້ນ, ຄະນະກຳມະການຄຸ້ມຄອງເຄມີກໍໄດ້ລົງຢ້ຽມຊົມສະຖານທີ່ສຳຄັນຕ່າງໆ ຢູ່ທັງສອງໂຄງການຄື ຫ້ອງຄວບຄຸມການເຮັດວຽກຂອງເຄື່ອງຈັກ, ສາງເກັບຮັກສາທາດເຄມີທົ່ວໄປ, ສາງເກັບຮັກສາທາດໄຊຍາໄນ, ຫ້ອງຫຼອມແຮ່ທາດ ແລະ ສະຖານທີ່ກຳຈັດທຳລາຍສິ່ງເສດເຫຼືອເຄມີອັນຕະລາຍທີ່ນຳໃຊ້ແລ້ວ. ໃນຕອນທ້າຍ, ຫົວໜ້າຄະນະທີມງານໄດ້ເນັ້ນໜັກໃຫ້ບໍລິສັດສືບຕໍ່ເອົາໃຈໃສ່ຕິດຕາມ ແລະ ຄຸ້ມຄອງການເກັບຮັກສາທາດເຄມີ, ການນຳໃຊ້ທາດເຄມີ ແລະ ການກຳຈັດສິ່ງເສດເຫຼືອເຄມີອັນຕະລາຍທີ່ນຳໃຊ້ແລ້ວ ໃຫ້ມີຄວາມປອດໄພ, ຖືກຕ້ອງຕາມຫຼັກວິຊາການ ແລະ ລະບຽບການວາງອອກຢ່າງເຂັ້ມງວດ. ຄຳພະໄຊ ສິດທິເດດ ຫົວໜ້າຄະນະຈັດຕັ້ງແຂວງຄຳມ່ວນ, ມີຄະນະຄຸ້ມຄອງດ່ານ ແລະ ບັນດາພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຕາງໜ້າຄະນະຈັດຕັ້ງແຂວງໄດ້ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍລັດຖະກອນຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງ ໄປປະຈຳການຢູ່ຄະນະຄຸ້ມຄອງດ່ານສາກົນນາເພົ້າ ແລະ ຂໍ້ຕົກລົງແຕ່ງຕັ້ງສະບັບເລກທີ 168/ຄປຄ ໂດຍແຕ່ງຕັ້ງທ່ານ ບົວສອນ ເຮືອງວິສອນ ເປັນຫົວໜ້າຫ້ອງການບໍລິຫານຄະນະຄຸ້ມຄອງດ່ານສາກົນນາເພົ້າ ແຂວງຄຳມ່ວນ. ໂອກາດດັ່ງກ່າວ, ທ່ານ ສາຍຄຳ ພະໄຊ ສິດທິເດດ ໄດ້ມອບຂໍ້ຕົກລົງແຕ່ງຕັ້ງ. ພ້ອມນັ້ນຍັງໄດ້ມີການລົງນາມບົດບັນທຶກມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການບໍລິຫານດ່ານຜູ້ເກົ່າ ແລະ ຫົວໜ້າຜູ້ໃໝ່ ທ່າມກາງບັນຍາກາດທີ່ເປັນທາງການ ແລະ ອົບອຸ່ນ. ໂອກາດດຽວກັນ, ທ່ານ ສາຍຄຳ ພະໄຊ ສິດທິເດດ ໄດ້ໃຫ້ຄຳເຫັນຊີ້ນຳ ໂດຍສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານຂອງຫົວໜ້າຜູ້ເກົ່າທີ່ໄດ້ປະກອບສ່ວນສຳຄັນໃນການນຳພາວຽກງານຂອງດ່ານສາກົນນາເພົ້າຕະຫຼອດໄລຍະຜ່ານມາ. ພ້ອມທັງໄດ້ເນັ້ນໃຫ້ຄະນະພັກ, ຄະນະຄຸ້ມຄອງດ່ານ ສືບຕໍ່ເອົາໃຈໃສ່ວຽກງານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານພາຍໃນດ່ານເປັນປະຈຳ, ຊຸກຍູ້ການຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະຢ່າງເຂັ້ມງວດ, ປ້ອງກັນ ແລະ ສະກັດກັ້ນການລັກລອບຂົນສົ່ງຢາເສບຕິດປະເພດຕ່າງໆ ຜ່ານຊາຍແດນລາວ-ຫວຽດນາມ, ພ້ອມທັງພັດທະນາວຽກງານບໍລິຫານຂອງດ່ານໃຫ້ທັນສະໄໝ, ມີລະບົບ ແລະ ຖືກຕ້ອງຕາມລະບຽບກົດໝາຍ. ນອກນັ້ນຍັງໄດ້ເນັ້ນໃຫ້ບັນດາຂະແໜງການພາຍໃນດ່ານ ມີການສະຫຼຸບຖອດຖອນບົດຮຽນ, ລາຍງານເປັນແຕ່ລະໄລຍະ ແລະ ວາງແຜນການເຄື່ອນໄຫວວຽກງານໃຫ້ລະອຽດ. ສິ່ງສຳຄັນໃຫ້ມີການປະສານງານໃຫ້ກົມກ່ຽວ, ມີຄວາມສາມັກຄີ, ເຮັດວຽກເປັນໝູ່ຄະນະ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານຂອງດ່ານສາກົນນາເພົ້າບັນລຸຜົນສຳເລັດຕາມ ພິທີດັ່ງກ່າວໄດ້ຈັດຂຶ້ນທີ່ເດີ່ນໂຮງຮຽນປະຖົມໂພນສະອາດ ໂດຍການເຂົ້າຮ່ວມຂອງທ່ານ ອາເມ ຊົງເຢຍເລັງ ຮອງປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີທ່ານ ເສນ ພັນຫຼັກ ເລຂາຄະນະບໍລິຫານງານພັກເມືອງພຽງ, ມີບັນດາພະນັກງານທີ່ກ່ຽວຂ້ອງຂອງແຂວງ, ເມືອງ ແລະ ບ້ານເຂົ້າຮ່ວມ. ພິທີ ທ່ານ ຄຳພັນ ຄຳພູບົວ ປະທານຄະນະກຳມະການປົກຄອງເມືອງ ໄດ້ລາຍງານການສ້າງຕັ້ງຕາແສງອາດໄຊຍະພູມ ເຊິ່ງມີສຳນັກງານຕັ້ງຢູ່ບ້ານໂພນສະອາດ ປະກອບມີ 12 ບ້ານຄື ບ້ານຂຸນພອນ, ບ້ານນາໝໍ້, ບ້ານນ້ຳພອນ, ບ້ານຫ້ວຍຫານ, ບ້ານນາແລ, ບ້ານວັງຄຳ, ບ້ານໂພນສະອາດ, ບ້ານສົມສະຫວາດ, ບ້ານນາອຸ້ມ, ບ້ານໂພນທອງ, ບ້ານນາກອງ ແລະ ບ້ານໂພນສັກ. ມີພົນລະເມືອງທັງໝົດ 13,000 ກວ່າຄົນ, ຍິງ 6,000 ກວ່າຄົນ. ມີໜ່ວຍພັກທີ່ຈະຂຶ້ນກັບຕາແສງທັງໝົດ 22 ໜ່ວຍພັກ. ໃນນີ້ໜ່ວຍພັກບ້ານ 12 ໜ່ວຍພັກ, ໜ່ວຍພັກໂຮງຮຽນເຈັດໜ່ວຍພັກ, ໜ່ວຍພັກສຸກສາລາໜຶ່ງໜ່ວຍພັກ, ໜ່ວຍພັກ ປກສ ກຸ່ມບ້ານໜຶ່ງໜ່ວຍພັກ ແລະ ະໜ່ວຍພັກຫ້ອງການຕາແສງໜຶ່ງໜ່ວຍພັກ, ມີຄະນະໜ່ວຍພັກ 66 ສະຫາຍ, ມີສະມາຊິກພັກ 404 ສະຫາຍ, ມີໜ່ວຍສະຫະພັນນັກຮົບເກົ່າມີສອງໜ່ວຍຂຶ້ນກັບ, ມີສະມາຊິກ 220 ສະຫາຍ, ຮາກຖານຊາວໜຸ່ມ 20 ໜ່ວຍ, ສະມາຊິກຊາວໜຸ່ມ 435 ສະຫາຍ, ໜ່ວຍສະຫະພັນແມ່ຍິງ 19 ໜ່ວຍ, ສະມາຊິກ 2601 ສະຫາຍ, ຮາກຖານກຳມະບານ 12 ສະຫາຍ, ສະມາຊິກທັງໝົດ 157 ສະຫາຍ. ເຊິ່ງປະກາດສ້າງຕັ້ງຕາແສງອາດໄຊຍະພູມໃນຄັ້ງນີ້ ກໍເພື່ອເປີດກວ້າງໃຫ້ປະຊາຊົນໄດ້ເຂົ້າເຖິງການບໍລິການຂອງພາກລັດ ທີ່ໄດ້ລວມສູນບັນດາໜ້າວຽກຈາກຂະແໜງການຕ່າງໆ ຢູ່ພາຍໃນເມືອງລົງສູ່ຕາແສງ ແລະ ທັງເປັນການຍົກສູງທາງດ້ານການເຮັດວຽກ ໃຫ້ມີຄຸນນະພາບ, ມີຄວາມເຊື່ອໝັ້ນ, ສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ. ຮັບປະກັນໃນຂອບເຂດພື້ນທີ່ດັ່ງກ່າວໄດ້ຮັບການພັດທະນາພື້ນຖານໂຄງລ່າງ, ການຄ້າ, ການບໍລິການ ແລະ ວຽກງານກະສິກຳ ເພື່ອເປັນການຮອງຮັບການຂະຫຍາຍຕົວຂອງພົນລະເມືອງໃນອະນາຄົດ. ໃນຕອນທ້າຍພິທີ, ບັນດາຄະນະປະທານພ້ອມດ້ວຍແຂກທີ່ເຂົ້າຮ່ວມ ໄດ້ພ້ອມກັນຫຼັນຄ້ອງເກົ້າບາດ, ຕັດແຖບຜ້າເປີດປ້າຍ ເພື່ອເປັນສັນຍະລັກໃນການປະກາດສ້າງຕັ້ງຕາແສງອາດໄຊຍະພູມເມືອງພຽງ ແຂວງໄຊຍະບູລີ ຢ່າງເປັນທາງການ. ຕື້ກີບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນ ໄດ້ຈັດຂຶ້ນໃນວັນທີ 25 ພຶດສະພາ ໂດຍການເຂົ້າຮ່ວມຂອງທ່ານ ບົວສອນ ບຸບຜາວັນ ອະດີດການນຳຂັ້ນສູງຂອງສູນກາງ. ໃນພິທີ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ແມ່ນການສະຫຼຸບລາຍງານໂດຍສັງເຂບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງນະຄອນຫຼວງວຽງຈັນໃນອີກ 5 ປີຕໍ່ໜ້າ ຢ່າງມີຈຸດສຸມ ແລະ ຍົກໃຫ້ເຫັນໝາກຜົນຂອງການຈັດຕັ້ງປະຕິບັດໃນໄລຍະ 6 ເດືອນຕົ້ນປີ 2026 ແລະ ທິດທາງແຜນການທີ່ຕ້ອງຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2026 ບົນພື້ນຖານການຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຢ່າງຖືກຕ້ອງ, ສອດຄ່ອງ ແລະ ກົມກ່ຽວ, ເຊິ່ງເປັນບັນຫາທີ່ຕ້ອງຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະກຳມະການປົກຄອງທຸກຂັ້ນທີ່ເຂົ້າຮ່ວມກອງປະຊຸມໃນມື້ນີ້ ໄດ້ພ້ອມກັນທົບທວນຄືນ ແລະ ນຳເອົາເນື້ອໃນຈິດໃຈດັ່ງກ່າວ ໄປຜັນຂະຫຍາຍເຂົ້າໃນຂະແໜງການ ແລະ ທ້ອງຖິ່ນຂອງຕົນ ໃຫ້ເກີດດອກອອກຜົນເປັນຮູບປະທຳ. ພິເສດ, ພວກເຮົາຈະໄດ້ຮັບຟັງການໂອ້ລົມທີ່ຈະກາຍເປັນເຂັມທິດຊີ້ນຳໃນການຈັດຕັ້ງຜັນຂະຫຍາຍບັນດາເນື້ອໃນຄາດໝາຍຂອງແຜນພັດທະນາເສດຖະກິດສັງຄົມ ຈາກທ່ານ ບົວສອນ ບຸບຜາວັນ ອະດີດນາຍົກລັດຖະມົນຕີແຫ່ງ ສປປ ລາວ. ໃນກອງປະຊຸມ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານໂດຍສັງເຂບ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2026 ຂອງນະຄອນຫຼວງວຽງຈັນວ່າ 6 ເດືອນຕົ້ນປີ ເສດຖະກິດນະຄອນຫຼວງວຽງຈັນຂະຫຍາຍຕົວໃນລະດັບ 4.2 ສ່ວນຮ້ອຍ, ແຜນການປີໃຫ້ບັນລຸ 8 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ຄາດວ່າຈະບັນລຸ 55,194.57 ຕື້ກີບ, ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ 6,708.09 ຕື້ກີບ, ສະເລ່ຍທັງຜູ້ສູນກາງ ແລະ ທ້ອງຖິ່ນເທົ່າກັບ 47.33 ສ່ວນຮ້ອຍຂອງແຜນການປີ, ຄາດຄະເນໝົດປີໃຫ້ໄດ້ 100 ສ່ວນຮ້ອຍ ແລະ ຈະສູ້ຊົນໃຫ້ໄດ້ເກີນແຜນ 10 ສ່ວນຮ້ອຍຂຶ້ນໄປ, ປະຕິບັດລາຍຈ່າຍໄດ້ 359.30 ຕື້ກີບ, ເທົ່າກັບ 47 ສ່ວນຮ້ອຍຂອງແຜນການປີ, ໄດ້ສຳເລັດໂຄງການສ້ອມແປງທາງຫຼວງແຫ່ງຊາດຂອບເຂດນະຄອນຫຼວງວຽງຈັນ ຈຳນວນສີ່ເສັ້ນທາງຄື ທາງເລກທີ 13 ໃຕ້, ທາງເລກ 10, ທາງເລກ 11 ເໜືອ ແລະ ທາງ 450 ປີ, ໄຟແດງດົງໂດກຫາທ່ານາແລ້ງ. ມີລວງຍາວທັງໝົດ 149 ກິໂລແມັດ, ສຳເລັດການກໍ່ສ້າງເສັ້ນທາງເບຕົງເຈັດເສັ້ນທາງ, ລວງຍາວ 40.8 ກິໂລແມັດ, ເທົ່າກັບ 68 ສ່ວນຮ້ອຍຂອງແຜນການປີ. ບູລະນະ ແລະ ສ້ອມແປງເສັ້ນທາງໄດ້ 53 ເສັ້ນທາງ, ລວງຍາວ 195.5 ກິໂລແມັດ, ເທົ່າກັບ 51.44 ສ່ວນຮ້ອຍຂອງແຜນການປີ. ສຳຫຼວດອອກແບບເສັ້ນທາງໄດ້ເກົ້າເສັ້ນທາງ, ສຳເລັດໂດຍພື້ນຖານການສຳຫຼວດອອກແບບຮ່ອງລະບາຍນ້ຳ 11 ຮ່ອງ, ຄວາມຍາວທັງໝົດ 31.7 ກິໂລແມັດ ແລະ ວຽກງານອື່ນໆ. ສຳລັບທິດທາງແຜນການ 6 ເດືອນທ້າຍປີ 2026 ແມ່ນຈະສູ້ຊົນປະຕິບັດຫົກເປົ້າໝາຍໃຫ້ມີຜົນສຳເລັດຄື ໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທຸກທ່າແຮງບົ່ມຊ້ອນ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄວາມເຂັ້ມແຂງ, ໝັ້ນທ່ຽງ ແລະ ຍືນຍົງ. ສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ສາມາດຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ. ສາມ ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ພັດທະນາສັງຄົມໃຫ້ມີການຂະຫຍາຍຕົວ ແລະ ມີຄຸນນະພາບສູງຂຶ້ນ. ສີ່ ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງດິນຟ້າອາກາດ ແລະ ໄພພິບັດຕ່າງໆ. ຫ້າ ການເຊື່ອມໂຍງເຊື່ອມຈອດພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ. ຫົກ ການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ. ອີງຕາມບົດລາຍງານແຜນວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢູ່ນະຄອນຫຼວງວຽງຈັນ ໄດ້ກຳນົດແຜນວຽກຈຸດສຸມທີ່ຈະສືບຕໍ່ຈັດຕັ້ງປະຕິບັດຢູ່ຮາກຖານປີ 2026 ຫາ 2030. ໃນນັ້ນ, ນະຄອນຫຼວງວຽງຈັນຈະສືບຕໍ່ກຳແໜ້ນສີ່ເນື້ອໃນ, ສີ່ຄາດໝາຍຂອງວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ແຕ່ຂັ້ນນະຄອນຫຼວງ, ເມືອງ ແລະ ຕາແສງ ໃຫ້ໄດ້ຮັບປະກັນໄປສູ່ຄຸນນະພາບໃໝ່ຢ່າງໜັກແໜ້ນ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ສຸມໃສ່ການລົງຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂະແໜງການ, ອົງການທຽບເທົ່າ ແລະ ກົມກອງ ໃຫ້ແກ່ຂະແໜງການຂອງຕາແສງ ແລະ ປາງວຽກທີ່ຊຸມຊົນບ້ານຍັງໄດ້ສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດໃຫ້ຜູ້ຮັບຜິດຊອບວຽກງານດັ່ງກ່າວຮັບຮູ້ ແລະ ເຂົ້າໃຈພາລະບົດບາດ, ສິດ, ໜ້າທີ່ຂອງຕົນເອງຮັບຜິດຊອບຢູ່ຂັ້ນຮາກຖານ. ພ້ອມກັນນັ້ນກໍຈະສຸມໃສ່ເຜີຍແຜ່ບັນດາມະຕິກອງປະຊຸມໃຫຍ່ຂັ້ນຕ່າງໆ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ນິຕິກຳ 04/ລບ ວ່າດ້ວຍການສ້າງເສດຖະກິດເອກະລາດກຸ້ມຕົນເອງຂອງລັດຖະບານວາງອອກໃຫ້ຄະນະພັກຕາແສງ, ໜ່ວຍພັກບ້ານ, ຄະນະຊຸມຊົນບ້ານ ແລະ ປະຊາຊົນຮັບຮູ້ ແລະ ເຂົ້າໃຈຕໍ່ບັນຫາດັ່ງກ່າວ. ສ້າງຂໍ້ແຂ່ງຂັນຮັກຊາດ ແລະ ພັດທະນາຕິດພັນກັບຮັກນະຄອນຫຼວງວຽງຈັນ ໄລຍະ 5 ປີ 2026 ຫາ 2030 ໃຫ້ສຳເລັດຢູ່ຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ຂັ້ນຮາກຖານຕາແສງ. ໃນແຜນການດັ່ງກ່າວຍັງໄດ້ເນັ້ນໜັກເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນບັນຫາຢາເສບຕິດ, ກຸ່ມແກ້ງກວນເມືອງ, ຂີ້ລັກງັດແງະ ແລະ ການໂຄສະນາບິດເບືອນຕ່າງໆ ເພື່ອຮັບປະກັນໃຫ້ສັງຄົມມີຄວາມສະຫງົບຮ້ອຍສ່ວນຮ້ອຍ. ນອກຈາກນີ້, ພະນັກງານລົງຮາກຖານຂັ້ນນະຄອນຫຼວງວຽງຈັນ, ເມືອງ ໃຫ້ສົມທົບກັບພະນັກງານປະຈຳຢູ່ຕາແສງ ຕ້ອງໄດ້ເກັບກຳ, ສັງລວມບັນດາຂໍ້ມູນສະຖິຕິກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງເປັນແຕ່ລະເດືອນ, 3 ເດືອນ, 6 ເດືອນ, 9 ເດືອນ, ປະຈຳປີ ແລະ 5 ປີ.